ຫຍັງຢ້ານທີ່ສຸດ? ໂຈນ. ຢ້ານໂຈນ. ຄືບໍ່ຖາມໃໝ່ເດ້? ຮະ? ຄືບໍ່ຖາມໃໝ່ເດ້? ມື້ວັນແມ່ເຂົາຕົ້ມໄຂ່ແລ້ວ ເຂົາເອົາໄວ້ໃຫ້ປາຍົງກິນ. ເອົ້າ ມັນເພິ່ນ ເດັກນ້ອຍ ເຮົາປາຍົງພາເຮົາໄປກິນອ້ອຍ ອ້ອຍຂອງອ້າຍ. ບໍ່ໃຫ້ ກິນຫຍັງ? ອາຍຢູ່ເນາະ. ພໍ່ແມ່ລາວບໍ່ມີລົດໄປນຳອ້າຍລາວ ເອົາເຂົ້າໄປກ່ອນເນາະ ພໍ່ແມ່ໄປກ່ອນເນາະ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກມາຫານ້ອງປາຍົງເນາະ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ໄດ້ຍິນນ້ອງວ່າຢູ່ຄົນດຽວວ່າຊັ້ນ. ພໍ່ແມ່ນ້ອງອາປົງ ອ້າຍຫຼ້າໄປນອນໄຮ່ວ່າຊັ້ນ ຫຼືວ່າໄປຈ້າງນີ້ບໍເນາະ. ນ້ອງຢູ່ຄົນດຽວ ນອນຄົນດຽວບໍ? ໂທຖາມນ້ອງກ່ອນ ໄປຊື້ຂອງມາຝາກນ້ອງ. ເປີດໄມ ເປີດແລ້ວ ເປີດແລ້ວ ເປີດລຽບຮ້ອຍແລ້ວ. ກະໂຕຂີ້ດື້ ປາຍົງມັດໄວ້ ຂີ້ດື້ນະ. ມີຄົນຢູ່ເຮືອນບໍ່? ບໍ່ມີຄົນຕິ ມີແຕ່ກະໂຕ. ມີຢູ່. ໄມ້ ໜີບໄມ້ກ່ອນ. ເຂົ້າມາເຮືອນໄປ. ມານີ້ກ່ອນ. ຊິໄປນອນເຫາະ? ບໍ່ຄ່ຳເທື່ອ 7 ໂມງກ່ອນ 8 ໂມງ. ນອນຄົນດຽວແມ່ນບໍ່? ໂດຍ. ມື້ຄືນເດ? ຮະ? ມື້ຄືນເດ? ໄປນອນເຮືອນແມ່ຍ່າ. ສະບາຍດີ FC ກ່ອນ. ສະບາຍດີ ສະບາຍດີ. ຢູ່ຄົນດຽວບໍ່? ໂດຍ. ພໍ່ແມ່ເດ? ໄປໄຮ່ແລ້ວ. ໄປນອນໄຮ່ບໍ່? ໂດຍ. ອາປົງກໍໄປ? ໄປ. ອ້າຍຫຼ້າກໍໄປ? ບໍ່ ອ້າຍຫຼ້າບໍ່ໄດ້ໄປ. ອ້າຍຫຼ້າບໍ່ໄດ້ໄປ. ອ້າຍຫຼ້າໄປຫຍັງຊັ້ນນະ? ຫື? ອ້າຍຫຼ້າໄປຫຼິ້ນນຳໝູ່ລະ. ອໍ ແລ້ວໄປນອນໄຮ່ເຮັດຫຍັງ? ໄປເດີນແລ້ວໝົດແລ້ວເດ? ໄປຂຸດຂີ້ເດ້. ຂຸດຂີ້ເຂົາບໍ່ ຫຼືວ່າຂອງເຮົາ? ຂອງອາ. ອໍ ຂີ້ອາບໍ່? ໂດຍ. ອໍ ໄປຈ້າງນຳອາບໍ່ ຫຼືຈັ່ງໃດ? ບໍ່ຮູ້. ບໍ່ຮູ້. ເອ ຄືບໍ່ຖາມຊັ້ນນະ? ຮະ? ຄືບໍ່ຖາມແມ່? ຮະ? ບໍ່ໄດ້ຖາມເດ້. ເລີກໂຮງຮຽນແລ້ວເນາະ. 4 ໂມງກໍເລີກໂຮງຮຽນແລ້ວພີ່ນ້ອງເນາະ. ອັນນີ້ແມ່ນໝາຜູ້ໃດນີ້ນະ? ບໍ່ແມ່ນໝາເຮົາເດ້. ຂອງແມ່ຍ່າ. ຂອງຍ່າບໍ່? ແມ່ຍ່າບໍ່? ມາຫຼິ້ນນຳກະໂຕ. ກະໂຕຂີ້ດື້. ກະໂຕນີ້ແມ່ນຜູ້ຍິງເນາະ ແມ່ນບໍ່? ແມ່ນ. ຄິດວ່າຜູ້ຊາຍ ບໍ່ແມ່ນເນາະ ຜູ້ຍິງ. ແລ້ວຈັກໜ້ອຍນີ້ອ້າຍຫຼ້າມາບໍ່? ມາ. ນອນນີ້? ຮະ? ນອນນີ້ບໍ່ ຫຼືວ່ານອນເຮືອນໝູ່? ນອນຢູ່ນີ້. ນອນນີ້. ຊັ້ນປາຍົງກໍນອນນີ້ ຫຼືວ່ານອນເຮືອນພຸ້ນ? ຖ້າວ່າອ້າຍຫຼ້າໄປຫຼິ້ນແລ້ວ ໄປນອນຢູ່ພຸ້ນ. ນອນຢູ່ພຸ້ນເນາະ. ແມ່ນ. ແລ້ວຖ້າສົມມຸດອ້າຍຫຼ້າມາ ຄັນບໍ່ກັບເດິກ ເຮົາກໍນອນຢູ່ນີ້ແມ່ນບໍ່? ໂດຍ. ຄັນອ້າຍຫຼ້າໄປທ່ຽວມາເດິກໆ ແລ້ວກໍເຮົາກໍໄປນອນຢູ່ເຮືອນແມ່ຍ່າ ເວລາເນາະ. ໂດຍ. ອາປົງຄືໄປນອນໄຮ່ຊັ້ນນະ ບໍ່ເຂົ້າໂຮງຮຽນເລີຍ? ເຂົ້າ ແຕ່ ຫຼືເຂົາພັກ? ເຂົາພັກບໍ່? ໂຮງຮຽນປະຖົມພັກບໍ່? ບໍ່ພັກ ແຕ່ອາປົງຢາກໄປ. ອາປົງຢາກໄປ. ຢາກໄປ ໄປຊື່ໆ. ໄປມື້ໃດ? ຮະ? ມື້ວານ. ໄປມື້ໃດ? ມື້ວານ. ມື້ວານບໍ່? ໂດຍ. ເຊະ ໂອ້ ມັນກັດອັນນັ້ນ ນັ້ນໝົດແລ້ວ. ຂີ້ດື້ຄືກະໂຕນະ. ໄດ້. ແມ່ນບໍ່ກະໂຕ? ແມ່ນບໍ່? ແກງຫ່າງຢູ່ແລ້ວ ຄືກະໂຕເລີຍ. ຢູ່ຄົນດຽວເນາະ. ໂດຍ. ບໍ່ຢ້ານບໍ່? ບໍ່ຢ້ານເລີຍ. ບໍ່ຢ້ານ. ຢ້ານທີ່ສຸດແມ່ນຢ້ານຫຍັງ? ຮະ? ສຳລັບນ້ອງນະຢ້ານຫຍັງ? ຢ້ານທີ່ສຸດ? ໂຈນ. ຢ້ານໂຈນ. ຄືບໍ່ຖາມອ້າຍເດ້? ຮະ? ຄືບໍ່ຖາມອ້າຍເດ້? ຮະ? ບໍ່ຮູ້. ຄືບໍ່ຖາມອ້າຍເດ້ຊັ້ນນະ? ເອົາ ຄືອ້າຍຖາມນ້ອງເມື່ອກີ້ນີ້ເດ້. ຮະ? ທ່ານນັ້ນເດ້. ເອົ້າ ອ້າຍຖາມນ້ອງວ່າ ນ້ອງປາຍົງ ນ້ອງຢ້ານທີ່ສຸດແມ່ນຢ້ານຫຍັງຫັ້ນນະ? ນ້ອງວ່າຢ້ານໂຈນນະ. ມາຖາມອ້າຍຄືນດູ. ຮະ? ເອົ້າ ອ້າຍຢ້ານຫຍັງ? ຮະ? ເອົາຄືນດູ. ອ້າຍຢ້ານຫຍັງ? ອ້າຍນະ? ອ້າຍຢ້ານບໍ່ມີເງິນອ້າຍ. ອ້າຍນຶກແທ້ ຢ້ານບໍ່ມີເງິນຊື້ເຂົ້າກິນເນາະ. ມັນບໍ່ໄດ້ເຮັດໄຮ່ເຮັດສວນ. ເອົາໄວ້ ນະ. ໂຈນແທ້ບໍ່ຢ້ານ. ຜີກໍບໍ່ຢ້ານ. ອ້າຍນຶກຢ້ານແຕ່ບໍ່ມີເງິນ. ຢູ່ຄົນດຽວບໍ່ງອມບໍ່ ປາຍົງ? ບໍ່ເຫງົາບໍ່? ເຫງົາ. ເຫງົາເນາະ. ເບິ່ງໂທລະສັບ? ຮະ? ບໍ່. ບໍ່ເບິ່ງ? ເບິ່ງແຕ່ຟັງເພງຊື່. ຟັງເພງຊື່. ເອົ້າ ອ້າຍນັ້ນຄືວ່າຍິ້ມໃສ່ເຮົາຊັ້ນນະ ລາວຮູ້ຈັກເຮົາ. ອ້າຍດວງໃຈ. ເອີ ອ້າຍກົກບໍ່? ຮະ? ອ້າຍກົກຫຼືວ່າອ້າຍກາງ? ອ້າຍກົກ. ອ້າຍກົກບໍ່? ເຮືອນອ້າຍກົກຢູ່ໃສເກາະ? ແມ່ນນ້ອງດວງໃຈອະທິບາຍບໍ່ຖືກ ຈັກຢູ່ໃສ ບໍ່ຮູ້ບອກວ່າຊັ້ນ. ຢູ່ໝ່ອງດິນປາຍົງຫັ້ນເດ້. ບໍ່ແມ່ນອັນເຮືອນຫຼັງໜຶ່ງຕັ້ງຢູ່ເທິງຫັ້ນບໍ່? ເອີ ແມ່ນ. ເອົ້າ ມື້ນັ້ນກໍອ້າຍກໍຖາມດວງໃຈ ແລ້ວກໍບໍ່ຮູ້ບອກ ບໍ່ແມ່ນຕິ ຢູ່ບ່ອນອັນອ້າຍແທກດິນຫັ້ນນະ ແມ່ນບໍ່? ແມ່ນ. ຕົວນັ້ນບໍ່? ແມ່ນ. ອ້າຍກໍບອກວ່າຕົວນັ້ນບໍ່ຊິ ດວງໃຈກໍບໍ່ຮູ້ຕອບ. ອັນນັ້ນແມ່ນດິນເຮືອນອ້າຍກົກນ້ອງດວງໃຈເນາະ. ນ້ອງດວງໃຈບໍ່ມາຫຼິ້ນນຳບໍ່? ນ້ອງດວງໃຈບໍ່ມາຫຼິ້ນນຳບໍ່? ຫາມາມື້ເຊົ້ານີ້. ມາມື້ເຊົ້າແລ້ວ ຕອນແລງນີ້ບໍ່ມາ? ບໍ່ມາ. ແລ້ວກໍພາກັນເຮັດຫຍັງ? ຮະ? ໄປຫຼັກ 18. ຫຼັກ 18 ບໍ່? ໂດຍ. ໄປເຮັດຫຍັງ? ໄປເຮັດຫຍັງ? ໄປເອົາເຄື່ອງ. ເອົາເຄື່ອງມາ ເອົາເຄື່ອງມາເຮັດຫຍັງ? ບອກ FC ເດ້. ເອົາມາຂາຍ. ເອົາມາຂາຍ. ໂອ້ໂທ້ ປາຍົງຊິເປັນແມ່ຄ້າອອນລາຍແລ້ວເດ້. ຂາຍຫຍັງເດ້? ຮະ? ມາອຸດໜູນນ້ອງປາຍົງແດ່ເດີ. ຂາຍຫຍັງເດ້? ເສື້ອ. ເສື້ອ ເສື້ອ ມືໜຶ່ງເລີຍ? ມືສອງບໍ່? ຂາຍ ມືໜຶ່ງ. ມືໜຶ່ງເລີຍບໍ່? ໂດຍ. ບໍ່ຣີວິວໃຫ້ FC ແມ່ນບໍ່? ອຸດໜູນນ້ອງເດີ. ອາຍ. ອາຍ ເປັນຫຍັງ? ຮະ? ບໍ່ເປັນ. ເປັນຫຍັງ? ອາຍເຮັດຫຍັງ? ມັນມີກາງເກງໃນເດ້ນະ ຈຶ່ງອາຍນະ. ບໍ່ເປັນຫຍັງ ໃຜຢາກໄດ້ ໃຜຢາກໄດ້ເຄື່ອງ ໃຜຢາກໄດ້ເຄື່ອງ ຫຼືວ່າໃຜຢາກໄດ້ນ້ອງປາຍົງ ຢາກໄດ້ແມ່ຄ້າ ຫຼືຢາກໄດ້ເຄື່ອງ ກໍທັກຫານ້ອງປາຍົງ. ເບິ່ງຢູ່ໃນເຟສນ້ອງປາຍົງເນາະ FC ບາງຄົນກໍໄດ້ເນາະ ໄດ້ສ່ວນໜ້ອຍ ສ່ວນຫຼາຍນີ້ແຫຼະ. ນ້ອງປາຍົງກໍຂາຍເຄື່ອງອອນລາຍ. ບໍ່ຫຼາຍຕິ? ຫຼາຍບໍ່? ຍັງຫຼາຍ. ເຄື່ອງນະ ຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ. ຈັກໂຕ? ຮອດ 100 ໂຕບໍ່? ບໍ່ຮອດ. ຮອດ 10 ໂຕ ສີ່ຫ້າໂຕ. 10 ປາຍໂຕ. ອໍ ເຂົາສັ່ງແລ້ວບໍ່? ເຂົາສັ່ງແລ້ວເຮົາຈຶ່ງໄປເອົາມາ. ດີແລ້ວ ທັງຫາເງິນ ທັງຮຽນ ທັງເຮັດວຽກ. ປາຍົງຊິເຮັດຫຍັງກິນ? ຮະ? ແລງນະ. ບໍ່ມີ. ບໍ່ມີຫຍັງກິນເລີຍ? ບໍ່. ເອີຍ ດີຕົນເດ້ເນາະ. ຮະ? ດີຕົນເດ້ເນາະ. ໂດຍ. ສົງສານເດ້ ຊົງກະຂາດ. ຊື້ຢູ່ຮ້ານໃດນີ້ນະ? ເຂົາຄືວ່າເອົາສອງຄາດໃຫ້ນ້ອງນະ? ຊ່າງ. ປະຍົງ ຍົງສອງຄາດຢູ່ ດີຕົ້ນແຮງ. ເອົາ ໄອ້ລະ. ເຮັດຫຍັງກິນນະ? ຮະ? ໄປລະ. ຍັງເຫາະ? ປະຍົງ ເຮັດຫຍັງກິນບໍ່? ໃຫ້ກິນເຂົ້າ. ບໍ່ມີຫຍັງກິນ ຫາກິນເຂົ້າໝົດມື້ກີ້. ໂອ້ ກິນໝົດແລ້ວບໍ່ປະ? ບໍ່ຫາ ຈົ່ງໃຫ້ອ້າຍໄດ້ຊ້ຳນະ. ເອີ ຈົ່ງໄວ້ ໄຂ່ ໄຂ່. ເອີ ໄອ້ຊື້ປາກະປ໋ອງມາກັບໝີ່ໃຫ້ນ້ອງຕົ້ມກິນ. ມື້ກີ້ ມື້ວານແມ່ເຂົາຕົ້ມໄຂ່ແລ້ວ ເຂົາເອົາໄວ້ໃຫ້ປະຍົງກິນ ນະ. ພໍ່ແມ່ໄປຕອນໃດ? ອາກົງໄປຕອນໃດ? ມື້ວານບໍ່? ໄປຕອນເຊົ້າ. ຕອນເຊົ້າມື້ນີ້ບໍ່? ມື້ວານ. ມື້ວານ ຕອນເຊົ້າມື້ວານ ຕອນເຊົ້າມື້ວານ. ມື້ແລງນີ້ກິນໄຂ່ຄືເກົ່າແມ່ນບໍ່? ໂດຍ ເມື່ອກີ້ປະຍົງຕຳແລ້ວ ກິນບໍ່ໝົດຫຍັງ. ອໍ ບໍ່ໝົດຫຍັງຢູ່ເນາະ. ໂດຍ. ບໍ່ເຮັດວຽກບໍ່? ບໍ່ເຮັດ ດຽວຊິໄປອາບນ້ຳຊື່. ອາບນ້ຳຊື່. ອາບນ້ຳແລ້ວກໍຊິເຮັດຫຍັງ? ເຕັ້ນ. ຮະ? ອາບນ້ຳແລ້ວກໍເຕັ້ນ. ບໍ່. ໄປຊື້ປາກະປ໋ອງໃຫ້ນ້ອງປະຍົງ ກິນເຂົ້າຜູ້ດຽວເນາະ. ຢູ່ຄົນດຽວ ກິນເຂົ້າຄົນດຽວເນາະ. ຂອບໃຈເດີ. ຂອບໃຈເດີ. ດຽວໄປຫານ້ອງເວລາເດີ. ກິນຜູ້ດຽວ ມື້ແລງນີ້ໝົດຢູ່ບໍ່? ຂອບໃຈເດີ. ປາກະປ໋ອງ ໝີ່ໄວໆ ກິນແລ້ວກະຍ່າງໄວໆ ຮຽນກະຮຽນໄວ ເກັ່ງໄວເນາະ. ກະໂຕຢາກກິນຂະໜົມ. ເອົ້າ ຂະໜົມ. ເອົ້າ ໃຫ້ມັນກິນເອງເນາະ ດຽວ ເອົາ ກິນເອງເດີ. ອ້າວ ກິນເອງ ກິນເອງເລີຍ. ໄປກິນເອງພຸ້ນໄປ. ໂອ້ຍ ມາກໍຢາກກິນເນາະ ບໍ່ນຶກກໍຍັງມາກິນ ໃຫ້ມາທັງຄົນກິນເດ້. ກິນເອງເດີ. ຈິກບໍ່ໄດ້ກໍບໍ່ຕ້ອງກິນເດີ. ນ້ອງຊອກຟືນແລ້ວນະ. ຫືມ? ແມ່ນຊອກຟືນແລ້ວບໍ່? ຊອກແລ້ວ. ຫຼາຍບໍ່? ຫືມ? ໜ້ອຍດຽວ. ຊະ ບໍ່ເຫັນເດ້ ບໍ່ເຫັນມີຟືນຈັກໜ້ອຍເລີຍ. ເບິ່ງແໝ. ຊະ ໄປທາງໃດນະ? ຮະ? ໄປທາງນີ້ບໍ່? ທາງນີ້. ຮະ? ເອົາເຄື່ອງມຽດກ່ອນກໍໄດ້. ເອີ ໂອ້ຍ ຫ້ອຍແຕ່ກະໂຕເນາະ. ອັນນີ້ຊື່ຫຍັງນີ້ນະ? ບໍ່ຮູ້ ມີຊິໃຫ້ແລ້ວ. ຮະ? ບໍ່ຮູ້. ບໍ່ຮູ້ຊື່ບໍ່? ບໍ່ຮູ້. ກໍກິນເອງເອົາ. ມາກໍຢາກກິນເນາະ. ເອີ ທີ່ບໍ່ໄດ້ກໍຢາກກິນໄປເນາະ. FC ບາງຄົນນີ້ ຂະໜົມໄປໃຫ້ໝາແດ່ ໃຫ້ຄົນແດ່ ເພາະວ່າບໍ່ອັນນັ້ນ ແຕ່ວ່າໝາມັນຢາກກິນເດ້ນະ. ເອີ ມັນກໍຄືຄົນເດ້ເນາະ. ຜູ້ນີ້ບໍ່ກິນຄືກະໂຕແຫຼະ. ເອົາກະໂຕກິນຜູ້ດຽວ. ໃຊ່ ນີ້ນະ. ໂດຍ. ເບິ່ງດູ. ປະຍົງໄປຊອກຕອນໃດຟືນນະ? ໄປຊອກຢູ່ໄຮ່ອາ. ຟືນໝົດກະຈູດໄມ້ນີ້ເນາະ ແມ່ນບໍ່? ໂດຍ. ນີ້ງາມເດ້ເນາະ. ນີ້ຊອກເຫຼັກຕະປູນ້ອຍໆ ມາຕອກເຮັດຄອກເປັດຄອກໄກ່. ເຂົາເຮັດຫຍັງ? ຍັງຢູ່ເທິງພູພຸ້ນນະ. ບໍ່ຮູ້. ຫຼືວ່າຢູ່ພຸ້ນ ມັນຕອງບໍ່? ບໍ່. ເຂົາໄປຊອກດອກແຄບບໍ່? ແມ່ນບໍ່? ຮູ້ດອກແຄບບໍ່? ບໍ່ຮູ້. ນັ້ນ ດອກແຄບກໍບໍ່ຮູ້ຊັ້ນ. ແມ່ນຫຍັງ? ສາມມົງເດ້. ບໍ່ຮູ້ເລີຍ. ນັ້ນ ນີ້ ເປັນດອກຫັ້ນນະ ເຂົາເກັບໄປຂາຍຫັ້ນນະ. ຮູ້. ມັນເປັນດອກແຄບ. ແຕ່ຢູ່ນີ້ເຂົາບໍ່ຊື້. ອີນີ້ບໍ່ຊື້ບໍ່? ບໍ່ຊື້. ໂອ້ ເຂົາບໍ່ເກັບຊື້ບໍ່? ຮະ? ເປັນຫຍັງ? ບໍ່ຮູ້ ບໍ່ມີຄົນຊື້. ບໍ່ມີຄົນຊື້ບໍ່? ບໍ່ແມ່ນອັນນີ້. ຮະ? ອັນນີ້ກໍລາວ. ເອີ ແມ່ນບໍ່? ບໍ່ມີຢູ່ພຸ້ນ ເຫັນບໍ່? ພຸ້ນ ມັນມີເລົາແດ່ ແລ້ວກໍມີອັນດອກແຄມແດ່ ເຫັນບໍ່? ເຫັນບໍ່? ດອກແຄມເທິງນັ້ນ ຂຽວໆ ມັນ ດອກເລົານີ້ຂາວໆ ເຫັນແລ້ວບໍ່? ພາສາມົ້ງວ່າຈັ່ງໃດດອກແຄມນະ? ເຕົ່າ. ຮະ? ເຕົ່າ. ອ້າວ ຄິດວ່າປູແມ່ນນະ? ບໍ່. ຄິດວ່າກະປູແມ່ນເນາະ ເຕົ່າເນາະ ເຕົ່າ. ເມື່ອໃດພໍ່ແມ່ຈຶ່ງກັບບ້ານ? ບໍ່ຮູ້. ບໍ່ຮູ້ບໍ່? ຍັງບໍ່ຮູ້. ອາປົງລະຊິກັບຕອນໃດ? ວັນທິດບໍ່? ວັນຈັນກໍເຂົ້າໂຮງຮຽນແລ້ວເນາະ. ໂດຍ. ຄືບໍ່ເຫັນເອື້ອຍປາເຢັງເດ້ ປິດປະຕູໄວ້ໝົດເລີຍ. ອາຍາກໍບໍ່ເຫັນ ບໍ່ເຫັນອາຍາ. ກິນຜູ້ດຽວເນາະ ເມົາຄົນດຽວເລີຍ ກະຕູນນະ ກິນສອງຖົງເລີຍ. ເອີ ເອົ້າ ຂາຍແລ້ວບໍ່? ຄີງມື້ນັ້ນເຫັນເຕັມຢູ່ນີ້ເດ້. ຫື? ເອົາໃຫ້ເຂົາກິນເດ້. ຄີງໃຫຍ່ພີ່ນ້ອງ ບໍ່ມີລາຄາ 2000 ບໍ່? ໂລ 2000 ບໍ່? ໂດຍ. ໂອ້ ຄີງນ້ອງປາຍົງເນາະ. ເຂົາບໍ່ເກັບຊື້ເດ້ເນາະ ແມ່ນບໍ່? ຮະ? ເຂົາງົດຊື້ ແມ່ນບໍ່? ແມ່ນ. ຢາກກິນອ້ອຍນະ ໄປລັກອ້ອຍໄປ. ເອີ ໄປໄໝ? ໄດ້ບໍ່? ລັກໄດ້ບໍ່? ໄດ້. ອາບໍ່ວ່າໃຫ້ນະ? ຮະ? ອາບໍ່ວ່າໃຫ້ນະ? ບໍ່. ໄປ. ເອົາໄປໄໝ? ແມ່ນ ຢູ່ນີ້ມັນຂີ້ຝຸ່ນເນາະ. ປາຍົງ. ໄປຫຍັງ? ເອົ້າ ໄປຕັດອ້ອຍເດ້. ຮະ? ເອົາ ບໍ່ໄປຫວາ? ໄປຫຍັງ? ຕັດອ້ອຍ. ຮະ? ໄປຫຍັງເກາະ? ໄປລັກອ້ອຍ. ໄປລັກອ້ອຍ. ບໍ່ ເມື່ອກີ້ອ້າຍໄດ້ຍິນວ່າແນວໃດຫວາ? ລອງເວົ້າຄືນດູ. ໄປຫຍັງເກາະ? ໄປຫຍັງເກາະ? ເວົ້າຄືນດູນ້ອງປາຍົງ. ເອົ້າ ບໍ່. ຮະ? ບໍ່ ເມື່ອກີ້ນີ້ນະ ມັນຕະຫຼົກໜ້ອຍໜຶ່ງຢູ່ນະ. ຮະ? ໄປ ໄປຫຍັງ ເວົ້າດູ. ຫື? ບໍ່ຮູ້. ໄປຕັດອ້ອຍ. ຕັດອ້ອຍ. ຕັດອ້ອຍ. ເອົ້າ ເວົ້າແນວໃດ? ເອີ ສຳນຽງວຽງຈັນແມ່ນຕັດອ້ອຍ. ສຳນຽງໄຊຍະບູລີແມ່ນຕັດອ້ອຍ. ນ້ອງວ່າໄປຕັບອ້ອຍເມື່ອກີ້. ໄປຕັບອ້ອຍກໍໄປຕັບໄປ. ເຮົາໄປສະແດງອັນໜັງຕະຫຼົກໄດ້ບໍ່? ເດັກນ້ອຍມາ. ກະໂຕບໍ່ຕ້ອງໄປເດີ. ປາຍົງ. ຮະ? ເຮົາສະແດງໜັງຕະຫຼົກໄດ້ບໍ່? ເຮົາຈັບປືນຈັບອີ່ຫຍັງໄປນະ. ເຮັດຄືອ້າຍສົ່ງໃຫ້ແມ່ນບໍ່? ເອີ. ເຫັນວ່າອ້າຍສົ່ງໃຫ້ເບິ່ງຫັ້ນນະ. ກະໂຕໄປ ໄປພຸ້ນເລີຍ ໄປພຸ້ນເລີຍ. ເອີ. ໄປ. ໂອ້ ຍັງຕີຢູ່ ໄປ. ໄປ. ຈິດດູເທົ່າ ພາສາມົ້ງເທົ່າເນາະ ແມ່ນບໍ່? ແຕ່ວ່າພາສາລາວມັນບໍ່ຮູ້ແມ່ນບໍ່? ເວົ້າພາສາມົ້ງ. ໂຕ. ເອີ ຄຳນ້ອຍຢູ່ແມ່ນບໍ່? ຫື? ແມ່ນຄຳນ້ອຍບໍ່ຢູ່ເທິງ? ບໍ່ແມ່ນ ນີ້ເດັກນ້ອຍຢູ່ເທິງນີ້ເມື່ອກີ້. ເອົ້າ ມັນພັດ ເດັກນ້ອຍ. ເຮົາປາຍົງພາເຮົາໄປກິນອ້ອຍ ອ້ອຍຂອງອາ. ບໍ່ເຫັນອາມາຕັດກິນເດ້ເນາະ. ບໍ່ ອາບໍ່ມາ. ອາວ່າຢາກກິນເອົາໄປຕັດ. ເອີ ເດັກນ້ອຍເຂົາລັກອ້ອຍຕິ ປາຍົງເຫັນບໍ່? ຢູ່ໃສເກາະ? ພຸ້ນໆໆໆ. ເອີ ແມ່ນ. ເຂົາລັກອ້ອຍແມ່ນບໍ່? ແມ່ນ. ເຫັນປາຍົງກັບອ້າຍນຸໄປແລ້ວ ໜີເລີຍ. ເຂົາ ແມ່ນບໍ່ ບໍ່ ບໍ່ ພຸ້ນນະ ພຸ້ນນະ ບໍ່ ຈັບອ້ອຍລັກລົງພູ. ເຂົາຢ້ານນະເດ້. ເຂົາຢ້ານກ້ອງຕິ ບໍ່ແມ່ນຢ້ານຢ່າງອື່ນເນາະ. ຢ້ານເຮົາໄປຈັດເອງ. ຮະ? ໂຕໄປ. ແຕ່ກີ້ຕອນອ້າຍຍັງບໍ່ໄດ້ມາຖ່າຍນ້ອງປາຍົງເທື່ອ ບ່າວນຶກຂີ່ລົດໄກໄປໄກມາ ແລ້ວເຮືອນນ້ອງປາຍົງນີ້ແບບມີອັນຫຍ້າເຕັມເນາະ ແບບຕຶບຄືແບບຈັ່ງຊີ້ນະ ຫຍ້າຕຶບຢູ່ນີ້. ແຕ່ກໍຍັງມີຄົນຢູ່. ມີນ້ອງປາຢົງ ແລ້ວກໍມີນ້ອງອັນປາຈົວບໍ? ເອື້ອຍນ້ອງປາຈົວບໍ? ເອີ ເອື້ອຍນ້ອງປາຈົວ. ແມ່ນ ແຕ່ກີ້ເນາະ ຕອນອ້າຍຍັງບໍ່ໄດ້ຖ່າຍເທື່ອ ເຫັນພວກນ້ອງນຸ່ງສິ້ນງາມໆ ຍ່າງເນາະ ອ້າຍກັບອັນເອື້ອຍລີຂີ່ລົດກາຍໄປຮອດພຸ້ນລະ ຢຸດຢູ່ນີ້ ໄປຖາມອັນເຮືອນຫຼັງນັ້ນບໍ ຄືວ່າມີຜູ້ສາວຫຼາຍ ແຕ່ກີ້ນະ. ຕອນນັ້ນແລ້ວ ນ້ອງຍັງບໍ່ທັນໄດ້ໄປຫຼວງພະບາງເທື່ອແມ່ນບໍ່? ເອີ ຕອນນັ້ນນະ ແມ່ນ ອ້າຍກະນັ້ນຢູ່ ເຫັນພວກນ້ອງຍ່າງມາ ເອີ ນ້ອງເອື້ອຍປາຈວນເດ້ ແມ່ນບໍ່? ແມ່ນ ແມ່ນເນາະ ຄ້າຍໆຄືຢູ່ມື້ນັ້ນ ໃສ່ຮອດປີແລ້ວບໍ່? ບໍ່ຮອດ ປະມານ 6 ເດືອນ 7 ເດືອນ. ອັນນີ້ແມ່ນດິນຂອງອາໝົດເນາະ? ໂດຍ. ດິນອາກວ້າງໆເນາະ ແຕ່ບໍ່ແບ່ງໃຫ້ນ້ອງປາຢົງຈັກໜ້ອຍໜຶ່ງ. ດິນຢູ່ນັ້ນກໍແພງ 100 ລ້ານ 18 ຄູນ 20. ພໍ່ແມ່ນ້ອງປາຢົງນີ້ ຖ້າມີເງິນເຮັດພາສປອດນີ້ ກະໄປຢູ່ເນາະ ໄປຫາເງິນຢູ່ໄທແມ່ນບໍ່? ໄປ. ດຽວຕອນນີ້ກະຫາຮັບຈ້າງໄດ້ເງິນເຮັດພາສປອດກ່ອນເນາະ. ໂດຍ. ພາສປອດກະຖ້າເຮັດຊ້າກະປະມານລ້ານແປດນີ້ບໍ? ເຮັດໄວກະປະມານ 2 ລ້ານ 2 ລ້ານ 5 2 ລ້ານ 6 2 ລ້ານ 7 ນີ້ແຫຼະ ຫຼືວ່າປະມານ 4000 4000 ປະມານ 4000 ບາດນີ້ແຫຼະ. ແຕ່ວ່າບາງຄົນນີ້ ຫຍັງ FC ບາງຄົນເນາະ FC ທາງຝັ່ງໄທນີ້ ວ່າຢູ່ໄທນີ້ມັນຄືວ່າເຮັດພາສປອດນີ້ມັນຖືກຢູ່ເດ້ ພັນ 2000 ແຕ່ຢູ່ລາວນີ້ແພງໆ. ໂອ້ຍ ນຶກ ບໍ່ມີໂຕສີແດງ ບໍ່ມີໂຕຫຍັງແລ້ວ ກິນສີຟ້າກໍໄດ້ນີ້ ບໍ່ ສີຟ້າ ສີຂຽວ. ແມ່ນຫຍັງ? ອ້ອຍສີໃດ? ສີຂຽວ ສີເຫຼືອງບໍ່ ຫຼືວ່າສີນີ້? ສີດຳນີ້ບໍ່ ແຊບນີ້? ເອົາ ບໍ່ຮູ້. ເອົາໂຕໜຶ່ງກໍໄດ້ ຕັດມາອັນໜຶ່ງກໍໄດ້ ມາກິນຫຼິ້ນຢູ່ນີ້. ໂດຍ. ເອີ ຢາກກິນອ້ອຍຫວານໆ ປາຢົງເຮັດ ແມ່ນຫຍັງນີ້ນະ ກະໂຕ້ນີ້ນະ ຫຶ? ຫຶ? ກະໂຕ້ອີ່ຫຍັງເນາະ ຊິມາລັກເງິນບໍ່? ບໍ່ມີແລ້ວເງິນ ໝົດແລ້ວ. ນ້ອງບໍ່ຕັດໄປຂາຍບໍ່? ຕັດໄປແລ້ວບໍ່ໄດ້ຂາຍ. ບໍ່ໄດ້ຂາຍບໍ່? ນາຂອງນ້ອງດວງໃຈຢູ່ທາງໃດເກາະ? ຮະ? ບໍ່ຮູ້ ບໍ່ຮູ້ບອກ. ບໍ່ຮູ້ບອກ. ໄປທາງໄຊຍະນີ້ບໍ່? ໂດຍ. ບໍ່ແມ່ນທາງໂຄ້ງຫັ້ນເນາະ? ຮະ? ບໍ່ແມ່ນທາງໂຄ້ງນີ້ເນາະ? ໄປຮອດຫຼັກ 18 ບໍ່? ບໍ່ຮອດ. ບໍ່ຮອດ. ບໍ່ຮູ້ບອກແຫຼະ. ບໍ່ຮູ້ບອກເນາະ. ເອີ ໄປອົງ ໂຕ ໂຕ ຂີ້ດື້ແທ້ ຄືຂີ້ດື້ວ່າ. ໄປຫານ້ອງໄປ ໄປ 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 ຂີ້ດື້ແທ້ ຕີກໍບໍ່ໄປ ໄປ ນັ້ນ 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 ເຫັນບໍ່ ຂີ້ດື້ນະ ເຫັນບໍ່ ພຸ້ນ ຂ້າມໄປພຸ້ນແລ້ວ ໂຕ ໄປ. ໂອ້ ຂອບໃຈເດີ ປ້ອນໃຫ້ອ້າຍນະ. ກິນນີ້ ຂອບໃຈ. ກະໂຕຊິກິນອ້ອຍຕິ? ໂຕ ມາພີ່ນ້ອງ ກິນອ້ອຍນຳກັນເນາະ ມາຍຳອ້ອຍນຳກັນເນາະ ເບິ່ງມັນແຊບບໍ່? ຫວານ. ຫວານຂະໜາດ. ເອົາກິນອັນຂີ້ອວຍ. ໃຫ້ລັກເລີຍ. ບໍ່ ບໍ່ໃຫ້. ກິນໄດ້ ກິນໄດ້ຢູ່ເນາະ. ກະໂຕກິນຂີ້ອ້ອຍເດີ້. ບໍ່ເປັນຫຍັງດອກ ອ້າຍຫາກໍອາບນ້ຳແລ້ວ ສີຂຽວແລ້ວ. ອັນນີ້ກັບໂຕດຳ ອັນໃດຫວານ? ເອົາໃຫ້ລັດ. ກິນບໍ່ໄດ້. ເປັນຫຍັງ? ເຈັບຄໍ. ເປັນໄອຢູ່. ກະໂຕກິນ. ມັນກິນໄດ້ບໍ່? ຫືມ? ບໍ່ໄດ້. ບັນຍາກາດ ກິນພຸ້ນເນາະ ບັນຍາກາດບ້ານຂອງນ້ອງປາຍົງ ມີແຕ່ປາໂຄກເນາະ ໂຄກ. ນ້ອງປາຍົງຂາຍເຄື່ອງອອນລາຍໄດ້ຈັກເດືອນແລ້ວ? ຂາຍມາໄດ້ຈັກປີຈັກເດືອນແລ້ວ? ເດືອນຈັກປີແລ້ວ? ຫາໄດ້ອາທິດໜຶ່ງ. ໄດ້ຂາຍດີບໍ່? ໄດ້ຂາຍທຳມະດາ ມັນບໍ່ຄ່ອຍໄດ້ຂາຍປານໃດ. ລູກຄ້າແມ່ນບ້ານເຮົາຫວາ ຫຼືວ່າບ້ານອື່ນນີ້ຫວາ? ບ້ານເຮົາ. ເປັນບ້ານເຮົາບໍ່? ນະ ລູກຄ້າບ້ານອື່ນບໍ່ມີບໍ່? ບໍ່ມີ. ອີ່ມແລ້ວອ້າຍນະ ບໍ່ຕ້ອງກິນ. ກິນອີ່ມເລີຍ. ດີແລ້ວ ຂາຍເຄື່ອງ ຫາເງິນຊ່ວຍພໍ່ແມ່ ຫາເງິນເຮັດເຮືອນເຮົາເນາະ ຫາເງິນເຮັດເຮືອນເຮົາເນາະ. ໂດຍ. FC ກໍຖາມມາຕະຫຼອດວ່າ ນ້ອງປາຍົງປຸກເຮືອນ ເຮັດເຮືອນມື້ໃດເນາະ? ມື້ໃດຈຶ່ງຊິເຮັດເຮືອນ? ໂອ້ ທີ່ດິນໃໝ່ເຮົາເນາະ ພຸ້ນເນາະ. ຮະ? ບໍ່ມີເງິນເດ້. ບໍ່ມີເງິນ? ບໍ່ຖ້າຫາເງິນນະ ເຂົ້າປ່າກໍຕັດເອົາໄມ້ໄຜ່ ໄມ້ເຫຍ ໄມ້ສ້າງມາເຮັດກໍໄດ້ບໍ່? ບໍ່ມີຈັກຕະ. ຮະ? ບໍ່ມີຈັກ. ບໍ່ມີຈັກ. ເອົາພ້າຕັດເດ້. ໃຜຊິໄປເອົາຈັກຕັດໄມ້ໄຜ່ ໄມ້ເຫຍ ໄມ້ບົງ ໄມ້ສ້າງ ພຸ້ນ ເພິ່ງ ເຮັດເຮືອນ ເຮືອນແບບນີ້ກັນນະ. ເຮົາກໍເອົາອັນ FC ກໍຊິຊ່ວຍຢູ່ດອກ ອັນສັງກະສີຫັ້ນນະ ມີ FC ເພິ່ນຖາມຢູ່ ແຕ່ຕອນນີ້ນີ້ ພໍ່ແມ່ນ້ອງປາຍົງ ນ້ອງປາຍົງບໍ່ຢາກຍ້າຍໄປຢູ່ເທິງ ຍັງບໍ່ຢາກຍ້າຍໄປຢູ່ດິນໃໝ່ເທື່ອ ເພາະວ່າມັນລຳບາກ ອັນເປັນນ້ຳໃຊ້ເນາະ ນ້ຳກິນ ມັນໄກຈາກຊຸມຊົນແດ່ ມັນຫຍັງຫັ້ນນະ. ດຽວນີ້ກໍແບບມັນຢູ່ໃກ້ນ້ຳແດ່ ຢູ່ໝໍ້ນ້ຳຫັ້ນນະ ກໍເລີຍຢູ່ນີ້ກ່ອນ. ມື້ໃດທີ່ໄລ່ໜີ້ແທ້ໆກ່ອນ ຈຶ່ງຈຳເປັນໄດ້ໄປເນາະ. ແມ່ນບໍ່? ແມ່ນຄວາມໝາຍບໍ່? ຮະ? ເປັນຫຍັງຄືບໍ່ຍ້າຍໄປຢູ່? ບໍ່ມີເງິນ ແມ່ນຈັ່ງໃດ? ຢູ່ພຸ້ນບໍ່ມີນ້ຳ. ບໍ່ມີນ້ຳເນາະ. ອົດ ອົດໄດ້ບໍ່? ບໍ່ໄດ້. ອີ່ຕົນເດ້ພີ່ນ້ອງ ບໍ່ຢາກຍ້າຍໄປເທື່ອ ບໍ່ມີເງິນເດ້ ແລ້ວກະອີກຢ່າງ ຖ້າຍ້າຍໄປກະມັນລຳບາກນຳຫັ້ນນະ ນ້ຳໃຊ້ນ້ຳກິນອີ່ຫຍັງ ຖະໜົນຫົນທາງ ໄປມາມັນລຳບາກເນາະ ໄກໂຮງຮຽນ ໄກນ້ຳ ໄກໄຟ ໄກຊຸມຊົນ ໄກຮ້ານຂາຍຂະໜົມ ຈຶ່ງບໍ່ຢາກຍ້າຍເທື່ອ. ຄັນຊິຍ້າຍກໍຍ້າຍຕອນນີ້ກໍໄດ້ເນາະ. ເຮົາກໍເອົາອັນເປັນໄມ້ຄົງ ໂຄງຮ່າງອັນເກົ່າເນາະ. ໂດຍ ແບບຍົກໄປແບບນັ້ນ ແຕ່ກໍຊິຍົກໄປແທ້ໆກໍບໍ່ນັ້ນດອກ ກໍຕ້ອງມ້າງອອກກ່ອນເນາະ. ໄປຕອກໄປເຮັດບ່ອນດິນມາ ແຕ່ມັນກໍດີເດ້. ຖ້າມັນມີນ້ຳສະດວກນີ້ ມັນກໍດີເດ້. ມັນຈະເປັນແບບ ມັນເປັນຈຸດຊົມວິວເດ້ນະ ເຮົາຢູ່ເທິງ ເຮົາເຫັນເບິດ ໝູ່ບ້ານຢູ່ແຄມທາງລົດນີ້ ເຮົາເຫັນເບິດ. ຕັ້ງແຕ່ເຮົາຢູ່ໄກຈາກຖະໜົນໃຫຍ່ຊື່ໆ ໄກຊຸມຊົນ ແຕ່ມັນເປັນເຮັດຈຸດຊົມວິວກໍງາມດີ. ຖ້າມີນ້ຳໃຊ້ສະດວກ ແລ້ວກະຫຍັງແດ່ ມີນ້ຳມີໄຟແລ້ວຢູ່ພຸ້ນແລ້ວສະບາຍ ເນາະ. ມັນບັນຍາກາດດີ ວິວດີເນາະ. ເວລາຝົນຕົກໜັກ ນ້ຳຖ້ວມນີ້ ມັນບໍ່ຖ້ວມເນາະ. ອ້າຍນຶກ ແມ່ນ ໂອ້ຍ ກະຕົວ ຫາກິນອີກ. ໂດຍ ອໍ ປະຍົງ ຄືບໍ່ໄປໄຮ່ກັບພໍ່ຊັ້ນນະ ວັນເສົາວັນອາທິດ? ບໍ່ ພໍ່ແມ່ບໍ່ຖ້າ. ອ້າວ ພໍ່ແມ່ບໍ່ຖ້າ ຄັນພໍ່ແມ່ຖ້ານີ້ກໍໄປຢູ່ແມ່ນບໍ່? ໂດຍ ໄປວັນເສົາ ວັນອາທິດຕອນແລງກໍກັບມາ ວັນຈັນກໍເຂົ້າໂຮງຮຽນ ຮອດວັນສຸກແມ່ນບໍ່? ໂດຍ ອໍ ພໍ່ແມ່ລະບໍ່ມີລົດໄປນຳອາ ລະອາເຂົ້າໄປກ່ອນ ລະພໍ່ແມ່ໄປກ່ອນເນາະ. ຫາເງິນເຮັດພາສປອດເອົາເນາະ ໄປຫາເງິນຢູ່ໄທ. ອ້າຍຫຼ້າກໍຊິໄປຊີ້ນະ. ອ້າຍຫຼ້າວ່າຊິໄປແຕ່ ບໍ່ຮອດ ອາຍຸບໍ່ຮອດ 18 ປີເລີຍຊັ້ນນະ. ອ້າຍຫຼ້າມີ 16 ປີບໍ່? ໂດຍ ຫຼືບໍ່ເຮັດບັດ ມັນບໍ່ໄດ້ຕິ. ຕອນນີ້ ໄປເຮັດແລ້ວບໍ່ໄດ້ ແມ່ນບໍ່? ໂດຍ ບໍ່ໄດ້ ບໍ່ໄດ້ ບໍ່ຮອດ 18 ປີແມ່ນບໍ່? ໂດຍ ມີແຕ່ພໍ່ກັບແມ່ ພໍ່ກັບແມ່ເຮັດພາສປອດໄດ້ຢູ່. ພໍ່ແມ່ນ້ອງກໍຮອດແລ້ວເດ້ 18 ປີເນາະ ຫຼືວ່າບໍ່ຮອດເທື່ອ? ຮອດແລ້ວ ຮອດ 18 ປີແລ້ວບໍ່? ໂຕ ຄັນພໍ່ຍັງບໍ່ຮອດ 18 ປີເທື່ອກໍ ອ້າຍກໍຍັງເປັນ ອ້າຍເປັນອ້າຍພໍ່ນ້ອງ ອ້າຍເປັນອ້າຍອັນ ພໍ່ກັບແມ່ນ້ອງປະຍົງ. ໂອ້ ກິນອີກພີ່ນ້ອງເນາະ ທັງລົມກັນໄປເລື່ອງຫາເງິນ ຫາເງິນຢູ່ໄທນີ້ແຫຼະ ພໍ່ແມ່ນ້ອງປະຍົງ ຄັນມີເງິນເຮັດພາສປອດກໍຊິໄປໄວໆນີ້ວ່າຊັ້ນເນາະ. ໄປນີ້ແຫຼະ ໄປຕັດອ້ອຍນີ້. ຢູ່ໄທກໍມີຫຼາຍຢູ່ ຢູ່ເຂດຊາຍແດນ ຢູ່ຈັງຫວັດນ່ານ ບໍ່ແມ່ນ ຈັງຫວັດເລີຍ ໄກຈັງຫວັດເລີຍໄປໜ້ອຍໜຶ່ງ ເພາະວ່າມີຢູ່ອັນສວນອ້ອຍຫຼາຍໆ ເຂົາຈ້າງຕັດອ້ອຍ ຕັດອ້ອຍກໍຫຼາຍໆຢູ່. ແລ້ວກໍເກັບກາເຟແດ່ຊ່ວງນີ້ເນາະ. ປູກຜັກເລີຍ ບໍ່ມີບໍ່ຊ່ວງນີ້? ບໍ່ຮູ້ ບໍ່ເຄີຍໄປລະບໍ່ຮູ້. ພາສປອດເຮັດດ່ວນກໍປະມານ 3000 ກວ່ານີ້ແຫຼະ ປະມານ 3000 ກວ່າ 3000 ກວ່າບາດ ສອງຄົນກໍເທົ່າໃດ 6000 7000 ເນາະ. ກະໂຕຢູ່ເຄິ່ງກາງເລີຍພີ່ນ້ອງ ເຫັນບໍ່? ຢາກຖ່າຍຮູບນຳ ເຫັນບໍ່? ບໍ່ງ່ອມບໍ່ເຫງົາເນາະ ມີກະໂຕຢູ່ນຳເນາະ ນ້ອງປະຍົງ. ໂຕ ກະໂຕ ກະໂຕກິນຂີ້ອັນນີ້ເດ້. ຫຶ? ມັນກິນນີ້ກໍ ກິນ ເດີນະ ຮະ ຮະ ມັນຊິຫຍ້ຳກິນບໍ່? ນີ້ກິນແທ້. ກະຫຍ້ຳກິນ ກະໂຕເອີຍ ໜ້າຮັກແທ້. ຢ່າກືນໄດ໋ ເບິ່ງດູ ເອົ້າ ກືນກິນ. ບັດມາຢູ່ບ້ານພຸ້ນ ມາຊາວລີບໍ່ກິນ ໝາກກ້ວຍກໍບໍ່ກິນ ເລຍໆກິນນ້ຳໜ້ອຍໜຶ່ງຊື່ໆ ບັດມາຢູ່ກິວແຄມນີ້ ອີຫຍັງກໍກິນເບິດ. ນີ້ເຫັນແລ້ວນີ້ ຫຶ? ຕາບກິນເລີຍໂຕນີ້ ໂຕນັ້ນກໍກິນແລ້ວບໍ່? ຫຶ? ກະໂຕກໍກິນອ້ອຍເດ້ເນາະ. ເອົ້າ ໂຕ ເອົ້າ ໜ້າຮັກແທ້ ກະໂຕກໍກິນອ້ອຍເນາະ. ມຶງດູ ພຸ້ນນະ ຍຳບັກກະດີເດ້ ກິນນຳ. ແບ່ງກັນເນາະ ອ່ະ. ອາ ຈັບໃຫ້. ພຸ້ນນາ ພຸ້ນນາ ນ້ຳອອກບັກກະຫຼາຍພີ່ນ້ອງເນາະ ເບິ່ງແມ. ນີ້ເດີ ເຫັນນະ. ໄປ ໂຕະ ກັບ ໂຕກໍກິນເນາະ ຍັງກໍກິນເບິດແມ່ນບໍ່? ໝາກກ້ວຍມັນກິນບໍ່? ກິນ. ໄປ. ຢູ່ FC ບາງຄົນກໍຢາກເບິ່ງປາຍົງ ບັດນີ້ກໍມາຫານ້ອງປາຍົງ ເພາະວ່າຊ່ວງທີ່ຜ່ານມານີ້ກໍໄປຫາແຕ່ນ້ອງຫຼ້າ ເພາະວ່າມີຜູ້ໃຫຍ່ໃຈດີເພິ່ນຊ່ວຍນ້ອງຫຼ້າຫຼາຍຄົນຢູ່ເນາະ ຫຼາຍທ່ານ ຜູ້ໃຫຍ່ໃຈບຸນເພິ່ນ ກໍເລີຍລືມນ້ອງປາຍົງ ບໍ່ລືມດອກ ແຕ່ບໍ່ນັ້ນຊື່ໆ ເລີກໂຮງຮຽນມາແລ້ວກະຖ່າຍແຕ່ຄລິບດຽວ ມັນກະຄ່ຳ ມືດຄ່ຳ. ຍົງກໍຊິເປັນແມ່ຄ້າອອນລາຍແລ້ວ ຫາເງິນຊ່ວຍພໍ່ແມ່ ໄດ້ກຳໄລໜ້ອຍໜຶ່ງກໍດີແລ້ວ ດີກວ່າຢູ່ລ້າໆເນາະ. ພໍ່ແມ່ບໍ່ຢູ່ແລ້ວກໍງອມໆຈັກໜ້ອຍແຫຼະເນາະ ຄິດຮອດ. ໄປ. ຖ້າດິນນີ້ເປັນດິນເຮົານີ້ຄືຊິຄັກເນາະ ນ້ອງປາຍົງເນາະ. ແມ່ນ. ຄັນສ່ຳນີ້ນີ້ ລາຄາຈັກຮ້ອຍນີ້? ບໍ່ຮູ້ແຫຼະ. ປະມານ 500-600 ລ້ານ ລ້ານບາດເນາະ. ຂາຍດິນໝໍ້ເດ້ ໝໍ້ອັນນີ້ ອັນນີ້ດິນເຈື່ອນໃນ ຄັນເຂົາບໍ່ເອົາຫີນມາກໍ່ ກໍ່ ກໍ່ ເອົາຕາໜ່າງເຫຼັກໃຫຍ່ໆຫັ້ນ ຈັບຫີນໄວ້ນະ. ມື້ນີ້ກໍມາຢາມນ້ອງປາຍົງ ມາຢາມນ້ອງປາຍົງຊື່ໆ ບໍ່ຮູ້ວ່າຊິທັນໄປຫຼິ້ນນຳນ້ອງຫຼ້າບໍ່. ຢ້ານນ້ອງຫຼ້າເບື່ອບໍ່ນຶກເນາະ ໄປຫາຕະຫຼອດ. ຊິໄດ້ມາຫຼິ້ນແຕ່ນຳນ້ອງປາຍົງເນາະ. ໂຕ ໄປ. ຄັນອ້າຍຫຼ້າມາໄວກະ ເຮົາກະໄດ້ນອນເຮືອນເນາະ. ໂດຍ. ຄັນອ້າຍຫຼ້າມາດຶກດື່ນກະ ນ້ອງປາຍົງກະຊິໄປນອນເຮືອນຂອງນ້ອງຫຼ້າກ່ອນເນາະ ພຸ້ນເນາະ. FC ບາງຄົນກະຖາມວ່າ ນ້ອງປາຍົງ ນ້ອງຫຼ້າ ນ້ອງປາເຢັງ ນ້ອງດວງໃຈເປັນພີ່ນ້ອງກັນບໍ່? ມີແຕ່ນ້ອງປາຍົງ ນ້ອງຫຼ້າ ເປັນພີ່ນ້ອງກັນເນາະ. ໂດຍ. ແຕ່ນ້ອງປາເຢັງກັບອັນນ້ອງປາຍົງນີ້ນາມສະກຸນຄືກັນແມ່ນບໍ່? ແມ່ນ. ມົງຊົງແມ່ນບໍ່? ໂດຍ. ນ້ອງປາເຢັງກະມົງຊົງ ນ້ອງປາຍົງກະມົງຊົງ ມົງຊົງ ນ້ອງຫຼ້າກະມົງຊົງເນາະ. ນ້ອງດວງໃຈມົງຫຍັງ ມົງເລົ່າເນາະ. ໂດຍ ມົງເລົ່າ. ໂອ້ຍ ຂີ້ດື້. ມີແຕ່ແນວນັ້ນແຫຼະ ອ້າຍຊິກັບກ່ອນເດີ. ໂດຍ. ເຮີ້ຍ ກະໂຕ ງາມເນາະ. ໂຕ ອ້າຍກໍກິນໝົດແລ້ວເນາະ ອ້າຍກໍກິນແລ້ວ ນ້ອງກໍກິນແລ້ວ. ຂີ້ດື້. ປຶ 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 ນອນ ນອນ ອົດທົນສູ້ຊົນ ຫາເງິນ ທັງຮຽນທັງຫາເງິນ ຕັ້ງໃຈຮຽນ ຕັ້ງໃຈຮຽນ ຕັ້ງໃຈຫາເງິນເນາະ. ໂດຍ. ນັ້ນແຫຼະ ໂອເຄ ດຽວບ່າວນຶກກັບທີມງານເດີນທາງກັບບ້ານກັນກ່ອນເນາະ. ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ບາຍບາຍ. ໂຕ ບາຍບາຍ. ກະໂຕບາຍບາຍ ປາຍົງບາຍບາຍ.